ມື້ນີ້ມີຂ່າວດີມາແຈ້ງນ້ອງໂອ ພີ່ນ້ອງເອີຍເນາະ. ແຕ່ກະທາງນ້ອງໂອເພິ່ນບໍ່ຢູ່ ເຫັນວ່າເພິ່ນໄປວຽກກັບບ່າວລາວ ພີ່ນ້ອງເອີຍເນາະ. ກະຟັງເບິ່ງກ່ອນ ຕອນຄ່ຳໆແລງໆພຸ້ນແຫຼະ ເພິ່ນຈັ່ງຈະມາ ຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ. ເອົ້າ ໄດ້ຂ່າວວ່າມີທ້ອງເມື່ອກີ້ນີ້ເນາະ. ໄດ້ແລ້ວບາດນີ້ ຄອດແລ້ວ ຄອດແລ້ວບາດນີ້. ໂອ້ ຄອດໄວອີ່ຫຼີເນາະ. ເອົາ ຕອນນີ້ກໍເດີນທາງເຂົ້າມາຮອດບ້ານນ້ອງແຕແລ້ວ ພີ່ນ້ອງເອີຍເນາະ. ມື້ນີ້ມີຂ່າວດີມາແຈ້ງນ້ອງໂອ ພີ່ນ້ອງເອີຍເນາະ. ແຕ່ກະທາງນ້ອງໂອເພິ່ນບໍ່ຢູ່ ເຫັນວ່າເພິ່ນໄປວຽກກັບບ່າວລາວ ພີ່ນ້ອງເອີຍເນາະ. ກະຟັງເບິ່ງກ່ອນ ຕອນຄ່ຳໆແລງໆພຸ້ນແຫຼະ ເພິ່ນຈັ່ງຈະມາ ຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ. ມີຂ່າວດີ ຂ່າວດີມື້ນີ້ ພີ່ນ້ອງເອີຍ. ເອົາ ມື້ນີ້ກະເດີນທາງເຂົ້າມາທາງນີ້ຄືເກົ່າເດີ ພີ່ນ້ອງເດີເນາະ. ຝົນຕົກແຮງວ່າຊັ້ນ ພີ່ນ້ອງເອີຍເນາະ. ເຫັນຫຼາຍຄູ່ຫຼາຍຄົນເພິ່ນເອົາລົງໄປເນາະ. ຝົນຕົກຢູ່ບ້ານນ້ອງແຕແຮງຂະໜາດເລີຍວ່າຊັ້ນ. ເອົາ ທ່ານໃດທີ່ວ່າເຂົ້າມາເບິ່ງມາຊົມກະຢ່າລືມເດີ ພີ່ນ້ອງເດີເນາະ ຝາກກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ ພີ່ນ້ອງເອີຍເນາະ. ກຳລັງໃຈສຳຄັນທີ່ສຸດ ພີ່ນ້ອງເອີຍເນາະ ໃນການເຮັດຄລິບຕໍ່ໄປ ສູ້ຕໍ່ໄປຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າເຮັດຄລິບໄປແລ້ວບໍ່ມີຄົນເບິ່ງຄົນຊົມ ບໍ່ມີຄົນກົດໄລກົດແຊ ຄົນຄອມເມັນກະບໍ່ມີກຳລັງໃຈ ທາງເຮົາກໍໄດ້ ພີ່ນ້ອງເອີຍ. ຈັ່ງໃດກໍຝາກພີ່ຝາກນ້ອງເປັນກຳລັງແຮງໃຈໃຫ້ແດ່ເດີ ພີ່ນ້ອງເດີເນາະ. ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມໃຫ້ແດ່ ພີ່ນ້ອງເອີຍ. ມື້ກ່ອນນັ້ນທີ່ວ່າຊ່ອງບໍ່ແສນບໍ່ສາມາດສ້າງລາຍໄດ້ໃນຢູທູບນະ ພີ່ນ້ອງເອີຍເນາະ. ມື້ນັ້ນນະກໍຄືມັນອັບເດດໃໝ່ເນາະ. ກໍໄດ້ຖາມທາງເບົາລີເບົາຫຍັງເພິ່ນແລ້ວວ່າ ຂອງເບົາແກ້ວກໍເປັນຄືກັນຫັ້ນນະ ແຕ່ວ່າມັນກໍສາມາດສ້າງລາຍໄດ້ໄດ້ຄືເກົ່າຫັ້ນນະ ພີ່ນ້ອງ. ຍັງບໍ່ໄດ້ຖືວ່າຖືກປິດເນາະ. ໃຈຫາຍໄປໄດ້ເຕີບ ຫາຍແວບ ກໍຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ເພາະວ່າເຮົາຕົກໃຈ ຕົກໃຈ ເພາະວ່າມັນບໍ່ເຄີຍເຫັນໜ້າຕ່າງແບບຊັ້ນນະ ພີ່ນ້ອງ ກໍເລີຍຕົກໃຈເນາະ. ກໍຖືວ່າຊ່ອງ ບ່າວແສນ Channel ກໍຍັງເຂົ້າເບິ່ງເຂົ້າຊົມໄດ້ຄືເກົ່າເດີ ພີ່ນ້ອງເດີເນາະ. ຝາກຕິດຕາມໃຫ້ແດ່ ພີ່ນ້ອງເອີຍ ຊ່ອງບ່າວແສນ Channel ເນາະ. ຄົນຕິດຕາມກໍຄື 10,000 ປາຍນີ້ແຫຼະ ພີ່ນ້ອງເອີຍເນາະ ໝື່ນກວ່າຄົນນີ້ແຫຼະເນາະ. ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມໃຫ້ແດ່ ພີ່ນ້ອງເອີຍ. ອັນນັ້ນເປັນຊ່ອງສຳລອງເນາະ. ໄປ ເຂົ້າໄປເບິ່ງຊົມນຳກັນ ພີ່ນ້ອງເອີຍ. ປ້າ ພີ່ນ້ອງເອີຍ ມືດຟ້າມືດຝົນມາອີກແລ້ວເນາະ. ມືດຄ່ຳດຳແຫຼມາອີກແລ້ວ. ຝົນຕົກແຮງບໍ່ຢູ່ທາງນີ້? ສະບາຍດີສາວເທືອງ. ຝົນຕົກແຮງບໍ່? ເກືອບນ້ຳອອກແກ່ງເນາະ. ຮະ? ມາແຕ່ພູ້ທາງດົງເຫັນ. ຕົກຢູ່ຫາກບໍ່ແຮງປານໃດ. ບໍ່ ມື້ນີ້ຍັງມືດມາອີກຢູ່ນະ. ພີ່ນ້ອງເອີຍ ເຂົ້າມາທາງນີ້ກ່ອນ. ອໍ ໂທ້ ມືດມາຜູ້ເດີກະລີນີ້ເນາະ. ສະບາຍດີເດີ. ສະບາຍດີ. ບ່າວວຽງ ໂດຍ ບ່າວວອດເນາະ. ໂດຍ ໂອ້ ບ່າວວອດຕັ້ງຫຼໍ່ແຮງອີ່ຫຼີເດ້ມື້ນີ້. ເອົາເລີຍ ມັນກໍເຂີນແລ້ວ. ຮະ? ເຂົ້າໃຈຄວາມຮູ້ສຶກແລ້ວບໍ່ບາດນີ້? ຊັ້ນແລ້ວບໍ່ໄດ້ ເຈົ້າອັນວ່າຍ້ອງຂ້ອຍກໍໄດ້ ບໍ່ຈັກແນວຊິເວົ້າເລີຍ. ເຂີນ ເຂີນ ບໍ່ຈັກແນວເວົ້າເລີຍຂ້ອຍນະ. ຂ້ອຍກໍເຂີນຄືກັນ ເວລາເຈົ້າຍ້ອງຂ້ອຍກໍໄດ້. ເອີຍ ຕາຍ ຕາຍ. ເຂົ້າມາຮອດ ເຮືອນນັ້ນເອື້ອຍພຸດບໍ່? ໂດຍ ໄປເບິ່ງຄລິບເຈົ້າຢູ່. ເຮືອນເອື້ອຍພຸດ. ແມ່ນ ຢູ່ໃສນະ? ພຸ້ນ ພຸ້ນ ຢູ່ທາງພຸ້ນ ແລັກຊິດພຸ້ນ ໜອງໄຊເດ້. ນາກອຍໂຄກເນາະ ບ່າວວຽງ. ແມ່ນ ແວ່ບ້ານໜອງໄຊເນາະ. ຝົນແຮງບໍ່ຢູ່ພຸ້ນ? ກຳລັງ ກຳລັງ ກຳລັງມືດນຳ. ກຳລັງມືດ. ບໍ່ ອັນນີ້ຄືຊິມ່ວນຢູ່ທາງ ອາດຢູ່ທາງບ້ານເຮົາໂຕນີ້ເນາະ. ແມ່ນ ຢູ່ທາງບ້ານເຮົາໂຕນີ້ ຄືຊິຢູ່ທາງບ້ານ ເພາະວ່າກຳລັງຕົກເດ້. ຕອນນັ້ນຄຸຍກັບບ່າວຈິດ ເພິ່ນວ່າຍັງບໍ່ທັນຕົກ ເພິ່ນວ່າ ຕອນຊ່ວງຕົກນີ້ແຮງຫັ້ນນະ. ຍັງບໍ່ທັນຕົກ ເພິ່ນວ່າ. ໄດ້ຍິນບ່າວຄຳເວົ້າຢູ່ ລາວຫາກອອກເມື່ອກີ້ນີ້ວ່າ ບ່າວຈິດວ່າຊິໄປແກ້ເຄື່ອງ ເຈົ້າວ່າຝົນຊິຕົກລັດທາງ ບໍ່ຈັກ. ແມ່ນ ແມ່ນ ຄືຊິມັນມືດ. ມັນກໍຮ້ອນອີ່ຫຼີເນາະ ຊ່ວງສອງສາມມື້ຜ່ານມານີ້ ແມ່ນ ພີ່ນ້ອງເອີຍ. ແມ່ນ ກໍຕ້ອງຫຳເຂົ້າຫຳນ້ຳ ອັນທີ່ວ່າຄົນເພິ່ນຫຍັງເກາະ ຢອດເຂົ້າຢອດນ້ຳເນາະ. ແລ້ວລະບໍ່ເຈົ້າ? ຮະ? ຢອດເຂົ້ານະ. ໂອ້ຍ ບໍ່ໄດ້ຢອດ ຂ້ອຍດຳເອົາ. ໂອ້ ຫວ່ານກ້າລະດຳ ຄືຍັງບໍ່ເຫັນໄປໄຖຮຸດໄຖຮອຍ ຍັງບໍ່ເຫັນ ຍັງນິ່ງເສີຍຢູ່ນະ ຄືບໍ່ ມັນໝູ່ລົດພາກັນໄຖອຶກທຶກນ້ອງເດ້. ຈັກໜ້ອຍນະ ແທ້ເພິ່ນຊິດຳເອົານີ້ເນາະ ດຳເອົາ ແມ່ນ ຫຼາຍຄົນເດ້ ຫຼາຍຄົນ ມັນກໍແລ້ວໄວເນາະ. ປະມານ 2 ທິດດຳກໍບໍ່ໄວປານໃດເດ້. 2 ທິດກໍຖືວ່າໄວຢູ່ ໄວເດ້ເນາະ ເນາະ ບໍ່ວຽງ ເປັນເຫຼືອ 2 ເດືອນພຸ້ນເດ້ ຄັນດຳນະ. ຊັ້ນຊິບືນຕາຍອັນບ້ານບໍ່ຊະ. ເຮີ້ຍ ເດີນນະ 2 ທິດເນາະ. ໂອ້ຍ ຄັນວ່າແລ້ວໄວໄປຊັ້ນນະ ກໍຊິໄຄຢູ່ ເຮັດໜ້ອຍຫຼາຍໆ ຊິຫັ້ນໄດ໋. ເອົາຫຼາຍຄົນເນາະ. ແມ່ນວ່າຄົວ ບ້ານເຮົາວ່າເຮັດຫຼາຍໄດ້ໜ້ອຍເນາະ ມັນນາດິນຊາຍເນາະ ວ່າວຽງ ສ່ວນຫຼາຍມັນນາໂຄກເນາະ ບ້ານເຮົາເນາະ. ແມ່ນໆ ນາໂຄກຫຼາຍເດ້. ເວົ້າແລ້ວກໍວ່າເອົາ ໂອ້ ຂຶ້ນກໍເຮັດໄດ້ໃດກໍ ມັນຈຳເປັນໄດ້ໃຊ່ ຮູ້ຢູ່ວ່າຫຍ້າຊິຂຶ້ນ ຫຍ້າຊິຂຶ້ນກໍ ຍາມມື້ນັ້ນກໍວ່າເຮົາສີເຮົາຫຍັງກໍມັນກໍຊິຢາກອອກມາແຕ່ມິດເຂົ້າຢູ່ ມິດຫຍ້າກໍມີສ່ວນນ້ອຍ. ກິນໄປແລ້ວເນາະ ໝຸ່ນໄປໄດ້ຈັ່ງໃດຊະເນາະ. ໂດຍ ບືນໄປໄດ້ເຮັດຈັ່ງໃດມັນບໍ່ນັ້ນ. ຄືໃຫ້ຊື່ວ່ານ້ອງຕຸກມາບໍ່? ແມ່ນໆ. ອໍ ໄປຖາມໄປໄຖ່ເພິ່ນກ່ອນເດີຊະເດີ. ໂດຍ ໂດຍ ທັກທາຍເພິ່ນກ່ອນເດີ. ໄປເບິ່ງໂລດ ໂຕເນາະ ມີວຽກ ເພິ່ນມີວຽກບໍ່ ເພິ່ນຈັ່ງນັ້ນມາມື້ນີ້ເນາະ. ປ້າ ເຮືອນແມ່ຕູ້ແກ້ວຊ່າງເຮັດແນວນັ້ນແທ້ນະບໍ່ ຄືຣີສອດ ຣີສອດແທ້ບາດນີ້ບໍ່. ປ້າໂທ້ ໃສ່ກະຈົກແວ່ນເຂົ້າໄປນະ ແຮງຄືຣີສອດບາດນີ້ ຕິດແອເຂົ້າໄປອີກບາດນີ້ເນາະ ຕິດເພດານ ໃສ່ແອ ງາມ ປຶ້ຍ ນອນເຢັນຈ້ອຍ. ເອົາ ແມ່ນເວົ້າໄດ້ເນາະ ຄັນເຮັດເປັນຣີສອດນີ້ບໍ່ໄດ້ທຳມະດາເດ້. ໄປສຳພາດລາວ ແມ່ຕູ້ແກ້ວຊ່າງໄດ້ຣີສອດແທ້ເນາະ ແມ່ ໂອ້ຍ ພີ່ນ້ອງເອີຍ. ອໍ ໂທ້ ພີ່ນ້ອງເອີຍເນາະ ມາມື້ນີ້ ຕາໜ່າງເພິ່ນກໍເລີນ ຕາໜ່າງກໍດຶງແລ້ວຮຽບຮ້ອຍເນາະ ປະຕູກໍເຮັດແລ້ວຮຽບຮ້ອຍ ໄວອີ່ຫຼີລໍ ພີ່ນ້ອງເອີຍເນາະ. ຊ່າງແກ້ວເພິ່ນກໍຄືດຶງອ້ອມຮົ້ວອ້ອມແຄເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ໂອ້ ຄັກຫຼາຍ ຄັກຫຼາຍ. ໂອ້ ມີຫຍັງອີກເດ້ບັດນີ້ ຄືມີໄມ້ມີຕອກບັດນີ້ເນາະ. ເພິ່ນຊິກໍ່ເທີມອອກມານີ້ອີກບໍ່ຈັກກັນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ຖືວ່າໄມ້ ເພິ່ນມີແຜນຊິເຮັດອັນນີ້ຕໍ່ໄດ້ນີ້ພີ່ນ້ອງເນາະ. ເພິ່ນໃສ່ຫາງລິນພີ່ນ້ອງເອີຍເນາະ. ໃສ່ຫາງລິນກໍຖືວ່າໄດ້ເລື່ອງໄດ້ຜົນເດ້ເນາະ. ໃສ່ຫາງລິນແລ້ວກໍຖືວ່າແບບເຮັດໃຫ້ຮູ້ແລ້ວນະວ່າທົດລອງເລີຍ. ນ້ຳເຕັມຖັງພີ່ນ້ອງເອີຍ ຝົນຕົກແຮງອີ່ຫຼີດອກ. ນ້ຳເຕັມຖັງ. ມາເບິ່ງ ຍິນຂ່າວວ່ານ້ອງຕຸກ ນ້ອງຕິກມາວ່າຊັ້ນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສະບາຍດີ. ເອົ້າ ໄດ້ຂ່າວວ່າມີທ້ອງເມື່ອກີ້ນີ້ເນາະ. ໄດ້ແລ້ວບາດນີ້ ຄອດແລ້ວ ຄອດແລ້ວບາດນີ້. ໂອ້ ຄອດໄວອີ່ຫຼີລໍເນາະ. ປ້າ ບໍ່ໄດ້ເຫັນແຕ່ດົນພີ່ນ້ອງເອີຍ. ເຮົາເຫັນຢູ່ ຢູ່ໂຮງໝໍພຸ້ນແຫຼະເນາະ. ຍັງບໍ່ໄດ້ເຫັນ. ເດ້ ຕອນເຈົ້າຢູ່ ຢູ່ໂຮງໝໍ ຄືວ່າ ໂຮງໝໍຕອນນັ້ນເດ້. ເພິ່ນເອົາລູກ ຄືວ່າໄປຢູ່ຕອນນະ. ເຮົາໄປເອົາໄປເດ້. ຮະ? ເຮົາບໍ່ໄດ້ເອົາໄປຕອນໄປນຳຫຍັງ ຕອນເຈົ້າຄອດໃໝ່ເດ້. ເຮົາໄປແຕ່ເຮົາ. ເອີ ເຫັນແຕ່ພຸ້ນ. ແຕ່ນ້ອງເພິ່ນປະໄວ້ນຳຍ່າຕອນນັ້ນເດ້ ຕອນຍ່າງໄປຕະຫຼາດນ້ຳຄ້າເນາະ. ເຮັດຕຸມຢູ່ພີ່ນ້ອງເອີຍເນາະ. ຊື່ວ່າຈັ່ງໃດກ່ອນ? ສັນ. ຊື່ສັນ ສຸກສັນ ສຸກສັນລຳໄຍ. ສຸກສັນລຳໄຍ. ຊື່ຈິງສຸກສັນ ລຳໄຍ. ຊື່ລຳໄຍ. ຈິງລຳໄຍ. ຊື່ຈິງລຳໄຍ. ພໍ້ແຕ່ດົນພີ່ນ້ອງ ນ້ອງຕຸກເພິ່ນກັນເນາະ. ເປັນຈັ່ງໃດນ້ອງ ຢູ່ຈັ່ງໃດຊຸມື້ນີ້? ຮະ? ກໍຫາກິນມື້ແຫຼະ. ຫາກິນຊຸມື້. ໂອ້ ມາກັບໃຜນີ້? ພໍ່ໄປເອົາ ພໍ່ໄປເອົາ. ພໍ່ໄປຮັບເອົາບໍ່? ມາຫຼິ້ນບໍ່? ມາຫຼິ້ນ. ມາຫຼິ້ນເນາະ. ຈັກໂມງຊິກັບ? ມື້ອື່ນ. ມື້ອື່ນບໍ່? ເອົາ ມາແລງນອນຢູ່ພີ້ບໍ່? ອໍ ມາແລງນອນຢູ່ພີ້ ມື້ອື່ນຈັ່ງຊິກັບເນາະ. ມານອນເຮືອນໃໝ່ນຳນ້ອງແຕກ່ອນ ມາອຸ່ນນຳເນາະ. ໃຄຢູ່ດອກ ຫ້ອງຫຼາຍຢູ່ເດ້ ສອງສາມຫ້ອງພຸ້ນນະ. ລຸ່ມກໍມີເນາະ ຫ້ອງລຸ່ມກໍມີ ເລືອກເອົາເລີຍ ຊິນອນຫ້ອງໃດ. ໝ່ອງໃດຈະໄດ້ປູສາດນອນໄດ້ເນາະ. ຫາກນອນຢູ່ນອກທີ່ເຢັນຄັກເດ້. ຍຸງຊິບໍ່ນັ້ນບໍ່? ຕ້ອງກາງມຸ້ງ. ໂອ້ ຍຸງກະຫາວິທີ. ບໍ່ມີບໍ່? ຫຼັບຕາລົງແລ້ວກໍຫູດັບ ແລ້ວກໍບໍ່ໄດ້ຍິນເນາະ. ຫຼັບຕາມັນກໍບໍ່ໄດ້ຍິນດອກ. ແລ້ວຈັກເດືອນແລ້ວກ່ອນນີ້? 4 ເດືອນມື້. 4 ເດືອນບໍ່? ອໍ ໄດ້ 4 ເດືອນ. ສຸກສັນພີ່ນ້ອງເອີຍເນາະ. ໂດຍ. ໃຊ້ ບໍ່ໄດ້ໃສ່ເສື້ອໃຫ້ເພິ່ນບໍ່ນະ? ບໍ່ ບໍ່ໄດ້ໃສ່. ເອົ້າ ຄືບໍ່ ເສື້ອປຽກ ລາວມີຊຸດດຽວນະ. ເອີຍ ບາດນີ້ພີ່ນ້ອງເອີຍເນາະ ເສື້ອປຽກ ເສື້ອປຽກ. ເພິ່ນຍັງກິນນົມແມ່ຢູ່ລະວະ? ກໍຈະເພິ່ນກິນນົມແມ່ເນາະ. ກະຕັບກໍກິນບາງເທື່ອກິນນົມພຸ້ນ. ໂອ້ ພີ່ນ້ອງເອີຍເນາະ ຈັກຄືໃຜບາດນີ້ເນາະ? ຄືຍ່າ. ຄືຍ່າບໍ່? ສ່ວນຫຼາຍນີ້ ກຳລັງມົກ ກຳລັງມົກນົມຊ່ຳນີ້ນະ. ກຳລັງມົກນົມພີ່ນ້ອງເອີຍເນາະ ກຳລັງກິນນົມເກັ່ງ. ຜົມເພິ່ນຫຼາຍເນາະ. ຜົມຫຼາຍເດ້ນະ. ເພິ່ນຕັດບໍ່ນະ ຄືເປັນວັນເປັນວັນ. ຕັດຜົມບໍ່ແລ້ວ. ຕັດວັນແລ້ວ ເນາະ. ເດັກນ້ອຍຕັດຍາກໃດ໋. ຊິດຄືຫຍັງ? ມັນບໍ່ຢູ່ ມັນນິ່ງນະ ມັນບໍ່ຢູ່ນິ່ງເດ້ ກໍຕີງເລີຍເດ້ບາດນີ້. ວ່າຊິຕັດແລ້ວນີ້ ໂອ້ ມັນຕ້ອງເອົາກົງເດີເນາະ. ຕັດອີກຢ້ານເດ້ຂ້ອຍ. ກົງເດີຖືກມັນບໍ່ເປັນຫຍັງ. ຕັງເດີ. ເອົາມີດກະຕັດ ຕັດເລີຍ. ຮະ? ເອົາມີດກະຕັດ. ເອົາມີດກະຕັດ. ຕັດຢູ່ຊາກຮ້ານທາງເນາະ. ຕັດໃຫ້ນະ. ກົງເດີນັ້ນຫຍັງນະ ເອີ້ນນະ? ເປັດຕາລ້ຽນນ້ອຍໆ. ເປັດຕາລ້ຽນນ້ອຍໆເດ້. ມັນຈະມີຢູ່ ທີ່ເຮົາຕັດໜວດຕັດຫຍັງນະ. ມັນຊິຫ້ຽນ ມັນຊິຈຳເລີຍ. ມັນຊິບໍ່ອັນຕະລາຍກັບເດັກນ້ອຍ. ມັນກັນໂດຍສະເພາະຢູ່ແລ້ວເດ້. ຫຼືວ່າເດັກນ້ອຍຕັດບໍ່ໄດ້ບໍ່? ໄດ້ຄືກັນເນາະ. ຮະ? ໄດ້ຢູ່ ໄດ້ຢູ່ ໄດ້ ໄດ້. ແຕ່ວ່າໂຕເດັກເວດຕາລ້ຽນ ມັນກະປອດໄພ ອັນ ໄຄກວ່າໄກ່ຕັດຢູ່ລູກຕິ. ແມ່ນ ມັນໜີບ ໂອ້ເນາະ ດິ້ນ ມັນແຫຼມເດ້. ຈັບເອົາຕັດ. ໂອ້ ເດັກນ້ອຍ. ອໍ ຝົນຕົກແຮງເນາະ ເຫັນຄລິບຢູ່ນີ້. ເຫັນຫາກັນຢູ່ໄປເນາະ. ບໍ່ເຕັມໜອງ. ນ້ຳເຕັມໜອງເລີຍບາດນີ້. ບໍ່ໄດ້ຍ່າງ ບໍ່ໄດ້ຍ່າງເອົາເຂົ້າບາດນີ້ເນາະ. ປ່ອຍບໍ່ປານ້ອງບອຍ? ເພິ່ນເມື່ອຍຕິ ມື້ນີ້ຖືກແກະສັດ ລົງນ້ຳ ໄປຫີ້ນ້ຳໃສ່ທາງ ໃສ່ບໍ່ປາເພິ່ນ. ນອນ. ເອົາວ່າແກະມາໃສ່ ແກະມາໃສ່ມັນບໍ່ເຕັມ. ເປັນໃດອັນຫາງດິນ ຄັກບໍ່? ນ້ຳຈົນເຕັມຖັງ. ຈັກແລ້ວ ນ້ອງນອນ. ເອົ້າ ນອນກັບຫຼານ ຫຼັບ. ເຝົ້າຫຼານເດ້ເພິ່ນ. ເອີຍເນາະ. ເອົາມາພີ້ດູ. ເພາະວ່າໃຫ້ເພິ່ນນັ່ງໄປນັ້ນກໍໄດ້ ເພິ່ນຍັງບໍ່ແອວແຂງ ເຮົາຕ້ອງອຸ້ມຊ່ຳນັ້ນຊູໆໄວ້ເນາະ. ຈັ່ງໃດເພິ່ນຊິນັ່ງ ນັ່ງມັນເດ້. ໂອ້ຍ ບໍ່ມີເສື້ອໃສ່ຊ້ຳ ພີ່ນ້ອງເອີຍເນາະ. ປຽກ. ບໍ່ມີເສື້ອໃສ່. ຫຼັບແລ້ວເນາະ. ໂດຍ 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 ມາ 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 ມາ. ມື້ແລງນ້ອງກະຕຸກນອນນີ້ບໍ່? ນ້ອງກະຕຸກເທິງນີ້ບໍ່? ກັບລູກນ້ອຍເນາະ. ຊ້ອມໄວ້ ຊ້ອມໄວ້. ໂດຍ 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 ເສື້ອແຫ້ງແລ້ວ ລົງໄປເບິ່ງ. ຊ້ອມໄດ້ຈັ່ງໃດກັນ. ມີຕົວດຽວແລ້ວບໍ່ນະ? ປ່ອງຂຶ້ນແລ້ວເນາະ. ມີຕົວໜຶ່ງບໍ່? ເພິ່ນບໍ່ຈື່ບໍ່? ບໍ່ຈື່ເນາະ ເພິ່ນວ່າເຖົ້າກວ່າເກົ່າວ່າຊັ້ນ. ບໍ່ຈື່. ແມ່ນ ເພິ່ນວ່າຂ້ອຍເຖົ້າກວ່າເກົ່າເດ້. ສະບາຍດີເດີພີ່ນ້ອງເດີເນາະ. ຂ້ອຍເດ້ຈ້ະ ຈື່ຢູ່ບໍ່ຂ້ອຍນະ? ຈື່ວ່ານ້ອງກະຕຸກ. ໃຄຢູ່ຈື່. ຂ້ອຍວ່າເຖົ້າກວ່າເກົ່າບໍ່ຈື່ວ່າຊັ້ນ. ຂ້ອຍຕ້ອງໄປເສີມກິດຈະກຳຫຼໍ່ໆມາ. ຮະ? ໂອ້ ບ່າວໄປອອກກຳລັງກາຍຫຼາຍມື້ແລ້ວ ມັນກໍເລີຍລົງຢູ່. ບໍ່ຢາກໃຫ້ມັນລົງຢູ່ແຫຼະ ຢາກໄປ ຄັນວ່ານັ້ນກໍໄຖ ຢາກລົງຢູ່. ເຮົາໄປເຮັດວຽກ ເຮົາໄປເຮັດວຽກຊັ້ນ ຊຸມື້ ຊຸມື້ມັນກໍລົງແລ້ວ. ເພາະວ່າໄຂມັນເຮົາເຜົາຜານເດ້. ເບິ່ງແດ່ ເຮືອນແມ່ຕູ້ແກ້ວນະ ພີ່ນ້ອງເອີຍເນາະ ງາມອີ່ຫຼີອັນນີ້. ຢາກຄືຣີສອດນີ້ຫຍັງ ທາງຂ້ອຍວ່າໄດ໋ເນາະ. ຄືຢູ່ໄດ໋. ຮະ? ແມ່ນ ຄືຢູ່. ເອົ້າ ດີແລ້ວ ຣີສອດເນາະ. ໂອ້ ຄັກໆໆ ງາມເລີຍ. ຄືມີໄມ້ 48 ທີ່ຫຍັງມາອີກບໍ່ນ້ອງ? ໄມ້ 48 ເພິ່ນເອົາໄມ້ຫຍັງຈ້ະນີ້? ນົມອັນນີ້ບໍ່ນ້ອງ ອັນນີ້? ບໍ່ ນົມຫຍັງອັນນີ້? ອໍ ນົມໃຫ້ໝານ້ອຍບໍ່? ເອີ ນຶກວ່າ ມັນຢາກນອນບໍ່ຈັກຊະ. ຍັງບໍ່ໄດ້ກິນເຂົ້າແລ້ວວ່າບໍ່? ຍັງກິນນົມ. 6 ເດືອນ 6 ເດືອນ ຫາກໍໄດ້ 4 ເດືອນບໍ່? ຫາ ຢາກກິນນົມບໍ່ຈັກ ຢາກກິນນົມແລ້ວຢາກນອນບໍ່ຈັກ. ໂອ້ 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 ປ້າ ໄປເນາະ ເພິ່ນຢາກກິນນົມເລີຍນີ້ເນາະ. ເອົາໃຫ້ເພິ່ນອັນນັ້ນກ່ອນ ພີ່ນ້ອງເອີຍເນາະ. ທາງພໍ່ຈ່ອຍເພິ່ນກໍມາມື້ນີ້ເນາະ. ລາວຢູ່ໃສເກາະເນາະ ພໍ່ເຈົ້ານະ ຢູ່ໄກບໍ່? ພາກດົງເຫັນ ພາກດົງເຫັນພຸ້ນ. ເອີ ເພິ່ນຂີ່ລົດຫຍັງມາ? ຂີ່ລົດຈັກ ຊາເລັ້ງເພິ່ນ ຊາເລັ້ງບໍ່? ເອີ ເພິ່ນມາກັບອັນເມຍເພິ່ນເນາະ. ກັບແມ່ມົດ ພີ່ນ້ອງເອີຍ ເພິ່ນມາ. ໄປຊະ ດຽວລົງໄປຫາເລາະເບິ່ງຂ້າງລ່າງກ່ອນເດີ. ຕິດບານເນາະ ເຮັດເອງໄດ້ບໍ່ນະ? ຊ່າງບອສໄດ້ຕິດບານນະ. ເອົາດີໆ ຕູ້ເອີ ເອົາດີໆ ເດ້. ສະບາຍດີ ສະບາຍດີເດີ. ຄືເກົ່າຫັ້ນແຫຼະ. ຕິດບານກັນໂດຍ ໂດຍ ໂດຍ. ເປັນເບິດທຸກຢ່າງອີ່ຫຼີເຈົ້າເນາະ. ຮະ? ເປັນເບິດທຸກຢ່າງອີ່ຫຼີຫວາ. ໄປ ໄປເລີຍເນາະ. ລົງໄປເບິ່ງໄປລ່າງກ່ອນ. ໂອ້ ສີງາມຂະໜາດໃດພີ່ນ້ອງ ເຮືອນຕູ້ແກ້ວເນາະ. ຕູ້ຄັກກະດີບາດນີ້. ຮະ? ຜິດກັນກັບນົມ. ເບິ່ງເລາະລອງປາໄປກ່ອນ. ອໍ ເປື້ອນເບິດເລີຍເນາະ. ເປື້ອນເບິດເລີຍພີ່ນ້ອງເອີຍ. ໂອ້ ໜອງປາເພິ່ນນ້ຳເຕັມເລີຍພີ່ນ້ອງເອີຍເນາະ. ຝົນຕົກລົງມາກໍຖືວ່າຮູ້ເລື່ອງເລີຍ. ໄດ້ເລື່ອງ ໄດ້ເລື່ອງ. ໂອ້ ເນາະ ໄດ້ເລື່ອງເລີຍ. ປູກຜັກບຸ້ງນີ້ນີ້ ໃສ່ໃຫ້ມັນລົງຫັ້ນ. ເອົາປາມາປ່ອຍໃສ່ບາດນີ້. ໂອ້ ຄັກປານຫຍັງ. ໂອ້ຍ ມັນຮ້ອນກະໂດດນ້ຳຖ້ວມນີ້ກະແຮງເຢັນເດ້. ວ່າດອກ. ເອົ້າ ມັນຮ້ອນເນາະ. ໂອ້ຍ ເຢັນຈ້ອຍໆ ໃຄ່ໄດ້ອຸ່ນຊຸຍ. ໂອ້ ມັນໄຫຼໄປ ນ້ຳເສຍພາມາແຖວນີ້ເລີຍເນາະ. ມັນຕ່ຳເດ້. ແລ້ວມັນຍັງບໍ່ທັນໄດ້ເຂົ້າທີ່ເຂົ້າທາງ. ໂທ້ ພີ່ນ້ອງເອີຍ ຄັກແນ່ດີເນາະ. ນີ້ແຫຼະພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ດຽວຊິໄປເຮືອນແມ່ຕູ້ແກ້ວກ່ອນບາດນີ້ເນາະ ຊິເຂົ້າໄປທາງນັ້ນກ່ອນພີ່ນ້ອງເອີຍ. ເອົ້າ ບໍ່ຈ້ອຍ. ນ້ອງໂອຍເພິ່ນ ມື້ແລງວ່າເພິ່ນມາບໍ່ເນາະ? ໂອ້ ແຕ່ຄືຊິແມ່ນຕອນແລງພຸ້ນແຫຼະເນາະ. ໂດຍ ໂດຍ. ເຈົ້າຝົນຕົກຮຳລາວບໍ່ຈັກເນາະ. ສະບາຍດີ ສະບາຍດີ. ຕົກຮຳ. ຜູ້ຖາມນ້ອງໂອຍແລ້ວ. ເພິ່ນມາແລ້ວບໍ່? ເປັນຫ່ວງກັນ. ແຊັດຫາເພິ່ນຢູ່ ຄືບໍ່ເຫັນຕອບເລີຍ. ແລ້ວຍັງບໍ່ວ່າງວະເນາະ. ຕອບໄປເລີຍ. ເອົາ ບາດນີ້ໄດ້ໂຄ້ງເດ້ບາດນີ້ເນາະ. ໄດ້ໂຄ້ງເອົາເພິ່ນໄດ້ບາດນີ້ເນາະ. ໄດ້ໂຄ້ງມາເລີຍ. ເອີ ຕູ້ແກ້ວໄດ້ຣີສອດໃຊ່ບໍ່? ຣີສອດໄດ໋. ເອີ ເອີ ຣີສອດໃຊ່ບໍ່? ເອີ ຄືໃດ? ໄປເວົ້າບໍ່ໄດ້ເດ້ ມັນກໍໂຊກຊົນທັບເລີຍ. ໂອ້ ເອົາໄປພາກ. ເອີ ເວົ້າບໍ່ໄດ້ເດ້ ເນາະ. ເອີ ຄັກເດ້ພີ່ນ້ອງເອີຍ ເຂົ້າທ່າແລ້ວເດ້ນີ້. ໄປອະນາຄົດມັນບໍ່ມີຫຍັງແນ່ນອນເດ້. ເອີ ຕະກີ້ກໍໃຜຄິດວ່າເຮົາ ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍທາງບໍ່ແສນຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ເອົາ ລຳລາໄປກ່ອນເດີພີ່ນ້ອງເດີເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ສະບາຍດີເດີເນາະ ຈະ ຊິລໍຖ້າທາງນ້ອງໂອເພິ່ນມາກ່ອນເນາະ.